돼지국수 먹고 가면 되겠네. 이거 그냥 홍태호 같은 집 아니에요, 이거? 아우, 손님 많다. 엄청 많다. 신랑 신부구나. 신랑 신부 아까 봤어요. 언제? 아까 그것도 내려왔었어요, 길로. 어딜 왔어? 못 봤는데. 아까 우리 차 타고 갈 때 걸어 내려오더라고. 아우, 다 부자네. 3월 24일, 2025년 오늘. 무시. 왜 이렇게 썼나? 형님 부자하려고? 먹고 가야지. 부자하려고 부자하는 데인데? ທີມງານດົນຕີ ໜຸ່ມປະກາຍເພັດກັນແດ່ ແລ້ວກໍທີມງານເຮົາກໍຖືວ່າຝາກເປັນສຽງເພງເກົ່າໆ ເພງໃໝ່ໆ ແລ້ວກໍເປັນສຽງເພງເບົາໆເນາະ ມອບເປັນຄວາມມ່ວນຊື່ນໃຫ້ແກ່ທັງບັນດາແຂກ ຍາດຕິພີ່ນ້ອງ ເພື່ອເປັນການຜ່ອນຄາຍຄວາມອິດຄວາມເມື່ອຍກັນຈັ່ງຊີ້ເນາະ. ແລະກະໃຫ້ທັງພີ່ນ້ອງເຮົາມີແຕ່ຄວາມສຸກ ແລ້ວກະຄວາມມ່ວນຊື່ນ ແລ້ວກະອີ່ມເຕັມນຳເຈົ້າພາບ ເຈົ້າງານເຮົາມື້ນີ້ເນາະ. ບັນດາທ່ານແຂກ ທັງພີ່ນ້ອງເຮົາມາ ຊ່ວງນີ້ກະເຊີນຕາມສະບາຍເດີ ບາງທ່ານກະທັງພີ່ນ້ອງເຮົານີ້ ກະມາຈາກຕ່າງເມືອງ ຕ່າງບ້ານຕ່າງຊ່ອງ ກະຈັ່ງຊີ້ແດ່ເນາະ. ຕາມຄວາມມ່ວນຊື່ນ ກະຫຼາຍໆທ່ານກະໄດ້ມາອີ່ມໜຳສຳລານກັບການຮັບປະທານອາຫານທ່ຽງກະແລ້ວເນາະ ບາງພາກສ່ວນກະກຳລັງຍົກກຳລັງດື່ມກັບນ້ຳສີທອງຂອງສີຂາວຈາກເຈົ້າພາບເຈົ້າງານ ທາງພາກລັດແກ້ວລໍຖ້າທາງພີ່ນ້ອງເຮົາກະຈັ່ງຊີ້ເນາະ. ແລະກະພິເສດຊ່ວງນີ້ກະຊິໄດ້ອະນຸຍາດຈັດເປັນບັນຍາກາດຄວາມມ່ວນຊື່ນ ລຳວົງສາມັກຄີ ລອບປະຖົມມະເດດ ເປີດສາກເອົາຄຳເອົາຄູນ ເອົາຮັ່ງເອົາມີເນາະ ແລະກະເປີດສາກຄວາມມ່ວນຊື່ນ ນຳໜ້າທັງປະທານ ໂດຍສະເພາະປະທານເຈົ້າບ່າວ ເຈົ້າສາວເນາະ ເປັນຜູ້ນຳໜ້າປະທານ ເປັນບັນຍາກາດລອບລຳວົງສາມັກຄີ ລອບປະຖົມມະເດດ. ພິເສດກະທັງເຈົ້າບ່າວ ເທນ ພົມມະນີ ແລະ ນ້ອງນາງສາວ ປານີ ມໍມະນີຫີນເນາະ. ສຳລັບໂອກາດນີ້ ກະຖືເປັນກຽດເຊີນເຊີນ ທັງເຈົ້າບ່າວ ແລະ ກະເຈົ້າສາວ ນຳໜ້າພາທາງພໍ່ແມ່ ຍາດຕິພີ່ນ້ອງເຮົາມ່ວນຊື່ນກັນສາກ່ອນເນາະ. ເອົາ ອະນຸຍາດເຊີນເປັນກຽດເດີ ເຈົ້າບ່າວເຈົ້າສາວເດີ ເປັນກຽດ ເປັນກຽດເນາະ. 저쪽에 뭐 ຖືວ່າສ້າງສັນບັນຍາກາດ ລຳວົງສາມັກຄີ ລອບປະຖົມມະເດດ ເປີດສາກສາກ່ອນ. ມື້ນີ້ກະເປັນມື້ພິເສດອີກມື້ໜຶ່ງ. 여기서 막 쏨땀이나 ນັກດົນຕີ ນັກຮ້ອງ ນັກສິລະປິນກະຫຼາຍຫຼາຍມື້ນີ້ເນາະ. ພິເສດທັງອ້າຍທັງພີ່ເຮົາ ທັງອາຈານດວງຕາແດ່ ແລ້ວກະທັງອາຈານສຸລິພົນແດ່ ແລ້ວກະພິເສດກະທັງອ້າຍດາວສະຫວັນເພິ່ນແດ່ ແລ້ວກະທັງອາຈານວົງແກ້ວ ໂອ້ ຫຼາກຫຼາຍນັກຮ້ອງຢູ່ເນາະ. ພິເສດນ້ອງສາວນາງເດີ ນັກຮ້ອງຢູ່ທາງ ປກສ ເຮົານະເນາະ ຫຼາກຫຼາຍກັນຢູ່ ພິເສດ ພິເສດວ່າຊັ້ນຊະເນາະ. ເອົາ ໂອກາດນີ້ອະນຸຍາດເຊີນເປັນກຽດເຈົ້າບ່າວເຈົ້າສາວ ນຳໜ້າພາທາງ ທັງບັນດາແຂກມ່ວນຊື່ນ ເປັນບັນຍາກາດລອບລຳວົງສາມັກຄີ ລອບປະຖົມມະເດດ. 음식을 여기서 받는구만, 형님. ເອົາຄຳເອົາຄູນ ເອົາລັບເອົາ 이런 데 받아가네. 여기서 받아가, 음식을. ໂອ້ ພິເສດກະທັງພີ່ນ້ອງເຮົາມື້ນີ້ ຊິໄດ້ເຫັນເຈົ້າບ່າວເຈົ້າສາວຟ້ອນງາມໆ ເຈົ້າບ່າວກະຫຼໍ່ ເຈົ້າສາວກະງາມ ມື້ນີ້ນະເນາະ. ສະນັ້ນ ໃຫ້ຮັກກັນໝັ້ນຄົງທະນົງແກ່ນ. ໂອ້ ມາແລ້ວພິເສດນະເນາະ. ເອົາ ພີ່ນ້ອງເຮົາຕົບມືຕ້ອນຮັບເຈົ້າບ່າວເຈົ້າສາວອີກບາດໜຶ່ງເນາະ ເພື່ອເປັນກຳລັງໃຈໃຫ້ທັງຜູ້ສ້າງຄວາມໝາຍເຈົ້າບ່າວເຈົ້າສາວເນາະ. ເນາະ. ເອົາໄປ ທີມງານດົນຕີ ໜຸ່ມປະກາຍເພັດ ຊິຝາກເປັນບັນຍາກາດ.